ໂມສອນຂອງເມືອງໂພນທອງ ໄດ້ຈັດພິທີປະກາດຍົກຍ້າຍແຕ່ງຕັ້ງຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໂພນທອງ, ຫົວໜ້າຄະນະໂຄສະນາອົບຮົມເມືອງ, ປະທານສະຫະພັນກຳມະບານເມືອງ, ປະທານສະຫະພັນແມ່ຍິງເມືອງ, ຮອງປະທານຄະນະກຳມະການກວດກາພັກ, ຮອງປະທານອົງການກວດກາລັດເມືອງ ແລະ ຫົວໜ້າໜ່ວຍງານບາງຫ້ອງການພາຍໃນເມືອງ, ໂດຍໃຫ້ກຽດເປັນປະທານຂອງທ່ານ ບຸນທັນ ໄຊຍະແສງ ກຳມະການພັກແຂວງ, ເລຂາພັກເມືອງ, ມີຮອງເລຂາພັກເມືອງ, ມີຕາງໜ້າພະແນກການທີ່ກ່ຽວຂ້ອງຂອງແຂວງ, ມີຄະນະປະຈຳພັກເມືອງ, ກຳມະການພັກເມືອງ, ມີຫົວໜ້າ, ຮອງຫົວໜ້າຫ້ອງການ, ມີແຂກທີ່ຖືກເຊີນ ພ້ອມດ້ວຍພະນັກງານທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ໝາຍປອງ ວັນນະວົງ ຮອງຫົວໜ້າຄະນະຈັດຕັ້ງເມືອງ ໄດ້ຜ່ານມະຕິຄະນະປະຈຳພັກແຂວງ ສະບັບເລກທີ 06/ຄປຈ ສພຂ ລົງວັນທີ 5 ພຶດສະພາ ປີ 2026 ວ່າດ້ວຍການສ້າງຕັ້ງກົງຈັກ ແລະ ແຕ່ງຕັ້ງບຸກຄະລາກອນຂອງກົງຈັກທີ່ຄະນະປະຈຳສະພາປະຊາຊົນແຂວງ, ໂດຍແຕ່ງຕັ້ງນາງ ຄຳດີ ນິຍົມຄຳ ເປັນຫົວໜ້າຫ້ອງການຄະນະສະມາຊິກສະພາປະຊາຊົນແຂວງປະຈຳເຂດເລືອກຕັ້ງເມືອງໂພນທອງ. ພ້ອມດຽວກັນນັ້ນ, ໃນພິທີຍັງໄດ້ຜ່ານມະຕິຕົກລົງຂອງຄະນະປະຈຳພັກເມືອງ ສະບັບເລກທີ 76/ຄຈພມ ລົງວັນທີ 7 ກໍລະກົດ ປີ 2026 ວ່າດ້ວຍການຍົກຍ້າຍແຕ່ງຕັ້ງຫົວໜ້າຫ້ອງການ, ຮອງຫ້ອງການ ແລະ ຫົວໜ້າໜ່ວຍງານບາງຫ້ອງການພາຍໃນເມືອງໂພນທອງ. ຕົກລົງເຫັນດີແຕ່ງຕັ້ງສະຫາຍ ບຸນມີ ພິມມະເສນ ກຳມະການພັກເມືອງ, ປະທານສະຫະພັນກຳມະບານເມືອງ ເປັນຫົວໜ້າຄະນະໂຄສະນາອົບຮົມເມືອງ, ປ່ຽນແທນສະຫາຍນາງ ສຸດສາຄອນ ຈັນທະສຸລິຍາ ທີ່ຍົກຍ້າຍໄປຮັບໜ້າທີ່ໃໝ່. ສະຫາຍນາງ ສຸດສາຄອນ ຈັນທະສຸລິຍາ ກຳມະການພັກເມືອງ, ຫົວໜ້າຄະນະໂຄສະນາອົບຮົມເມືອງ ເປັນປະທານສະຫະພັນແມ່ຍິງເມືອງ, ປ່ຽນແທນສະຫາຍນາງ ຄຳດີ ນິຍົມຄຳ ທີ່ຍົກຍ້າຍໄປຮັບໜ້າທີ່ໃໝ່. ສະຫາຍ ສຸລະພົນ ເຮືອງວັນ ກຳມະການພັກເມືອງ ເປັນປະທານສະຫະພັນກຳມະບານເມືອງ, ປ່ຽນແທນສະຫາຍ ບຸນມີ ພິມມະເສນ ທີ່ຍົກຍ້າຍໄປຮັບໜ້າທີ່ໃໝ່. ສະຫາຍ ບຸນກວ້າງ ສີຫາລາດ ກຳມະການພັກເມືອງ ເປັນຮອງປະທານຄະນະກຳມະການກວດກາພັກເມືອງ, ປ່ຽນແທນສະຫາຍ ລຳໄມ ຈັນທິລາດ ທີ່ຍົກຍ້າຍໄປຮັບໜ້າທີ່ໃໝ່. ເຊິ່ງໃນພິທີຍັງໄດ້ແຕ່ງຕັ້ງຫົວໜ້າໜ່ວຍງານ, ຮອງຫົວໜ້າໜ່ວຍງານບາງຫ້ອງການພາຍໃນເມືອງຕື່ມອີກ.